ບ. ອັນນີ້ເປັນຜັກກຸ້ມທຸກຄົນ ເອົາມາເຮັດສົ້ມ. ດຽວແຊ່ໄວ້ ແລ້ວກະມື້ອື່ນປ່ຽນນ້ຳ ແລ້ວກະເອົານ້ຳໝ່າເຂົ້າທຸກຄົນມາໃສ່ໃຫ້ມັນສົ້ມ ເຮັດເປັນສົ້ມຜັກທຸກຄົນ. ມາທຸກຄົນ ກິນເຂົ້ານຳເດີພໍ່ແມ່ພີ່ນ້ອງ. ອັນນີ້ເປັນຂົ້ວຜັກເສື້ອໄຂ່ທຸກຄົນ ປີ້ງປານ້ອຍ ອາຫານສວຍນີ້ລະທຸກຄົນ. ມາ ມາກິນນຳກັນພໍ່ແມ່ພີ່ນ້ອງ ແຊບໆນຳກັນເດີທຸກຄົນ. ໜຶ້ງຮ້ອນໆ.